ໂລ ສະບາຍດີ. ມື້ນີ້ເກມກໍໄດ້ອັບເດດນະ. ຜ່ານມາໄດ້ 2 ວັນແລ້ວ ເກມອັບເດດ, ແຕ່ວ່າເຮົາລືມເບິ່ງເນາະ. ມາອັບເດດມື້ນີ້ ມາເບິ່ງຂອງໃໝ່ມີອີ່ຫຍັງແດ່. ອັບເດດເວີຊັນ 0.39.8 ແຕ່ວ່າແອນດຣອຍອັບເດດກ່ອນເນາະ, ໄອໂຟນນຳຫຼັງ. ໄອໂຟນຊ້ານະ ໄອໂຟນ. ແອນດຣອຍອັບເດດກ່ອນ. ເຫັນແຕ່ໃນຊ່ອງເຂົາມີແນວຖ່າຍຮູບ, ຖ່າຍຮູບໃໝ່, ຊິແມ່ນມີແຕ່ໂຕຫັ້ນແຫຼະ. ໄປ ເຂົ້າໄປເບິ່ງເລີຍວ່າມີຫຍັງແດ່. ຕອນນີ້ຕິດຕັ້ງແລ້ວແຫຼະ. ໄປ ກົດເຂົ້າເກມເລີຍ. ເປີດ. ວ່າເປັນຈັ່ງໃດໜ້າຕາເກມໃໝ່ ມີຫຍັງແດ່ເຂົ້າ? ພາສານີ້ມີບໍ່ ພາສາໄທ? ໄປເບິ່ງໃນເກມວ່າມີລົດມາໃໝ່ບໍ່. ໂອ້ ກຳລັງຢູ່ກາງທາງ. ປັບລະດັບຈັ່ງໃດ? ກົດຖ່າຍກ່ອນ. ນີ້ ຄັກບໍ່ນີ້ ຄັກກວ່າເກົ່ານະ. ມັນຍາກ. ລະດັບ ຮູບພາບແບບຮູບປົກເນາະ ມີປັບລະດັບແສງສະຫວ່າງ ຖ່າຍເບິ່ງ ເບື້ອງຂວາ ເບື້ອງຊ້າຍ ເຮົາສາມາດຖ່າຍເອົາສ່ຳກາງໄດ້ ຄວາມສູງ ຄວາມສູງ ເຮົາຢາກຖ່າຍແບບບໍ່ຢາກເຫັນ ບໍ່ຢາກໃຫ້ເຫັນລົດ ກົດຖ່າຍກໍກົດນີ້ ເບື້ອງຂວາມືນີ້ ຢູ່ກ້ອງ ຮຽບຮ້ອຍ ບັນທຶກໄວ້ ຖ່າຍລົດກໍເປັນ. ໃຫ້ມັນເຫັນຊື່ປ້າຍລົດວອນໂວ. ບໍ່ຈັກວ່າລົດຄົນດັງ ຫຼືລົດຄົນຫຼໍ່. ນ້ຳແຫ້ງເບິດນະ. ໂອ້ ມັນໃຫຍ່ເລີຍ. ບໍ່ມີຫຍັງອັບເດດນະ ໂອເຄນະ. ຈົບສ່ຳນີ້ ໂອເຄ ບໍ່ມີ